ຍັງກ້ຽງໆຢູ່. ໂອ້ ຍັງຂຽວເລີຍນີ້ ຄັກແລ້ວນີ້ ແກງ. ລີບຫຼາຍ. ທັກທາຍສະບາຍດີທຸກຄົນ. ຕອນນີ້ຂ້ອຍຢູ່ທີ່ບ້ານຫ້ວຍສະຫວັນ ເມືອງວິລະບູລີ ແຂວງສະຫວັນນະເຂດ ທຸກຄົນ. ມາພົບມາພໍ້ກັນ ກ່ຽວກັບວິດີໂອນີ້ ຊິພາທຸກຄົນໄປເລາະເບິ່ງບັນຍາກາດພາຍໃນບ້ານເນາະ ທຸກຄົນເນາະ. ໂອ້ ຍ່າງໄກເຕີບເດ້. ໄຮ່ເຂົາເຈົ້າກໍຍ່າງພຸ້ນລະ ພູພຸ້ນລະ. ທາງໂຕນີ້ເຈົ້າ ມີບ້ານໜຶ່ງນີ້ຢູ່ໃນພຸ້ນ ທາງບ້ານຕໍ່ເຮືອ ທຸກຄົນ ໄກພຸ້ນແຫຼະ. ບ້ານຕໍ່ເຮືອຖືວ່າສັນຍານອິນເຕີເນັດ ໂທລະສັບນີ້ຖືວ່າບໍ່ໄດ້ເດ້ທຸກຄົນເດີ. ມື້ນີ້ບັນຍາກາດຝົນຝອຍຍິບຍັບຍິບຍັບເດ້ທຸກຄົນເດີ. ອ້າວ ໄປແລ້ວບາດນີ້ ອອງກະຖົງກະຕາ ກ້າວເຂົ້າສູ່ໜ້າວຽກຂອງໃຜຂອງມັນເນາະ. ນີ້ເປັນເສັ້ນທາງກາງບ້ານທຸກຄົນ. ໂອ້ ມາແຕ່ທາງໃຫຍ່ພຸ້ນລະ. ຫາໜໍ່ໄມ້ບໍ່? ອັນນີ້ຫາຢູ່ຫາກິນໄດ້ທຸກຄົນເດ້ເນາະ. ມາແຕ່ໄຮ່ແຕ່ນາພຸ້ນລະ ຫາເກັບໜໍ່ໄມ້ເກັບຜັກ. ໂອ້ ມີແຕ່ໂຕໃຫຍ່ໆນີ້. ໂອ້ ລ້ຽງໝູທຸກຄົນ. ຄົກນີ້ຖືວ່າບໍ່ໄດ້ໃຊ້ແລ້ວເດ້ນີ້ ຄົກເນາະ ກໍບໍ່ໄດ້ໃຊ້ແລ້ວນີ້ ຄົກຕຳເຂົ້າເດ້ທຸກຄົນ. ອັນນີ້ກໍມັນຕີເອົາແດ່ ໄດ້ຈາກໂຍມໝົດເດ້ນີ້ທຸກຄົນເດີ. ນີ້ ຕາງໝູນີ້ບໍ່ ຊິຍາວໆດອກນີ້. ນີ້ ເຫັນບໍ່ນີ້ ຄຸນີ້ແມ່ນໝົດລະ ຄຸຕີເອົາໝົດ ຈາກໂຍມໝົດເລີຍ ນາ ທົນທານ. ໂຕ່ງນ້ຳ ໂຕ່ງນ້ຳໄວ້ໃຊ້ລ້າງຖ້ວຍ. ນີ້ທຸກຄົນ ບ່ອນເຂົາຕຳເຂົ້າເດ້ທຸກຄົນ. ຍັງມີຕຳເຂົ້າເດ້ ເຮືອນຫຼັງນີ້ທຸກຄົນເດ້. ນີ້ເຫັນບໍ່ ນີ້ຍັງກ້ຽງໆຢູ່ ນີ້ ໃສ່ຕຳແຫຼະ ໃສ່ຕຳເຂົ້າ ເຂົ້າໄຮ່. ນີ້ ຕຳບ່ອນເຂົາຜັດຂີ້ແກບມັນອອກນີ້ ເປັດໄກ່ກິນແຊວຊະຢູ່ນີ້ແຫຼະ. ນີ້ ມາທາງນີ້ນີ້ ເຫັນບໍ່ ອັນນີ້ກໍຕີເອົາເດ້ທຸກຄົນເດີ ບໍ່ໄດ້ຊື້ເດ້ນີ້ ເປັນເສດເຫຼືອຈາກສົງຄາມໝົດລະນີ້ ໂຍມນີ້ ໃສ່ບ່ອນໂຕ່ງນ້ຳ ເຮັດໝໍ້ ຕີເຮັດໝໍ້. ໂອ້ ຍາມແລງຈັກໜ່ອຍມີງານມີຫຍັງ ເອົາໝໍ້ນີ້ແຫຼະຕົ້ມນ້ຳຕົ້ມໃນ ແຖວນອກໆ ທົນຂະໜາດໃດ ຄວາມໜາທຸກຄົນເດີ. ໂອ້ ຄືເປັນເສັ້ນພຸ້ນແຫຼະນີ້ ຄວາມໜານີ້ທຸກຄົນ. ອັນນີ້ແມ່ນເຄື່ອງສີເຂົ້າເດີ ໂຮງສີນ້ອຍ ແຕ່ວ່າມັນເພແລ້ວທຸກຄົນເດີເນາະ. ໂອ້ ໄປຈະມາຕຳ ມີຄົກຕຳເດ້ ດຽວນີ້ເພແລ້ວ ເຂົາຕຳເຂົ້ານີ້ໃຫ້ບໍ່ສາກ. ນີ້ເຂົາສອດໄປຢູ່ຕາລາງເຫຼົ້າ ນີ້ ມື້ເຊົ້າມື້ແລງເຂົາຕຳຢູ່ນີ້ແຫຼະນີ້. ນີ້ ຍັງກ້ຽງຢູ່ ຍັງກ້ຽງໆຢູ່ທຸກຄົນ. ເອົາມາບໍ່ຖືກຍາມ ແຕ່ຍາມເຊົ້າ ຍາມເຊົ້າ ຫຼືວ່າຍາມແລງເນາະ. ມື້ແລງນີ້ເຂົາຈະຕຳຢູ່ນີ້ ມື້ແລງ ເອົາລະ ຕຸບຕັບ ຕຸບຕັບຢູ່ນີ້ແຫຼະ. ນີ້ທຸກຄົນ ງົວຄວາຍເຂົາ ຍາມຝົນເຂົາອອກບໍ່ໄດ້ ເຂົາຈະມັດຕາມກາງບ້ານແບບນີ້ເດ້ທຸກຄົນເດີ. ນີ້ເຟືອງ ເຟືອງ ເຟືອງເຂົາໃຫ້ນີ້ ມາໃຫ້ງົວຄວາຍກິນ. ຝົນຕົກໝົດມື້ທຸກຄົນເດີ ມື້ນີ້ ມາແຕ່ເຊົ້າ ມາເລາະບ້ານນີ້ເນາະ ພາທຸກຄົນມາເບິ່ງສຳຜັດກັບບັນຍາກາດ. ພໍດີຝົນ ຝົນລິນເລີຍ. ໄປໃສເລີຜູ້ສາວ ໄປໃສເລີ ໄປໄຮ່ໄປນາບໍ່? ໂອ້ ຜູ້ສາວນີ້ຕ້ອງເພິ່ນເດີ ເອົານ້ຳເອົາຫຍັງ ຕາມເບິ່ງໄປຮູດເຂົ້ານາບໍ່ ເຂົ້າໄຮ່ບໍ່? ເຮັດສວນເດ້ ສວນຄົວ ປູກຜັກປູກຫຍ້າແຫຼະ ຄົນນີ້ ມານີ້ ມາບ້ານນີ້ເຫັນ ນີ້ ເສົາຊານລາວທຸກຄົນ ຂໍຖ່າຍແດ່ເດີ. ໂອ້ ກຳປາງລູກໂບມນີ້ທຸກຄົນນີ້. ໂອ້ ລາວເອົາກຳປາງລູກໂບມເລີຍເຮັດເສົານີ້ທຸກຄົນນີ້ ຍັງຄົງສະພາບເດີມຢູ່ນີ້ ກຳປາງບົມບີເນາະ. ຢູ່ທາງໃນນີ້ ເມື່ອກ່ອນນີ້ມັນຈະເປັນລູກບົມບີໄດ້ຢູ່ນີ້. ໂອ້ ຍັງຂຽວເລີຍນີ້ ຄັກແລ້ວນີ້ ແກງ. ບ້ານສວນເອັດເພີທາງເທິງນະ. ຢຽບເຂົ້າ ເຂົ້ານາບໍ່? ເຂົ້າໄຮ່ເນາະ. ເບິ່ງແດ່ເດີ ຂໍເບິ່ງແດ່. ໂອ້ ເຂົ້າໄຮ່ເນາະ. ເອົ້າ ຄືຮູດແລ້ວບໍ່ນີ້? ຮູດແລ້ວເນາະ. ເອົາ ຫາກໍຮູດຕະວານນີ້. ຫາກໍຮູດມາເນາະ. ຮູດວານນີ້ເນາະ. ຮູດແລ້ວມາຢຽບເນາະ. ໂອ້ ໄດ້ຫຼາຍເຕີບເດ້ ຫຼາຍເປົາເຕີບເດ້. ນັ້ນກໍແມ່ນເນາະ. ໂອ້ ຕາກກັບຝົນເນາະ ມັນຕາກບໍ່ໄດ້ເນາະ. ຝົນຕົກນີ້ຕາກບໍ່ໄດ້ທຸກຄົນເອີຍ. ມາຢຽບ ຮູດແລ້ວມາຢຽບນັ້ນນີ້ນະ ຢຽບເອົາອັນນັ້ນມັນອອກ ເອົາຮວງມັນເດ້ ເອົາຮູດ ມັນຈະຕິດ ມີຮວງມີຫຍັງມັນຕິດມານຳ ແລ້ວມາຢຽບອີກບາດນີ້ ຢຽບແລ້ວ ໂອ້ ມາຜັດອີກ ໂອ້ ຫຼາຍຂັ້ນຕອນເນາະ ຜັດເອົາໂຕລີບມັນອອກອີກບາດນີ້ ແລ້ວຈະໄປຕາກ ອັນນັ້ນມັນຍັງບໍ່ແຫ້ງເດ້ ໄປຕາກໃຫ້ມັນແຫ້ງອີກ ຕຳຄັກເດ້ເນາະແມ່ເນາະ ຕຳ ໂອ້ ຫອມມັນຂະໜາດເດ້. ນີ້ເມັດໃຫຍ່ໆນີ້ ເບິ່ງແດ່ ຈັບເບິ່ງແດ່. ໂອ້ ຕອນນີ້ເປັນຮວງເລີຍນີ້. ຮູດໝົດແລ້ວບໍ່? ຍັງບໍ່? ຢູ່ສວນຍັງເນາະ ຢູ່ໄຮ່ເນາະ. ໝົດແລ້ວ. ໝົດແລ້ວບໍ່? ໂອ້ ໄດ້ຈັກເປົາປີນີ້? ໄດ້ສາມເປົາ. ໂອ້ ບໍ່ກວ້າງປານໃດເນາະ. ໂອ້ ພີ້ ເບິ່ງລາວຕາກ ເບິ່ງແດ່ເດີນີ້. ໂອ້ ນີ້ເນາະ ນີ້ຕາກຢູ່ຕະພີ້ເລີຍນີ້ ນີ້ ມັນຍັງປຽກຢູ່. ໂອ້ ເບິ່ງ ເຂົ້າໄຮ່ທຸກຄົນ ເມັດໃຫຍ່ໆ ຕຳເອົາບໍ່ສີເນາະ ເຮົາຕຳດ້ວຍມື ຄຸກມືນີ້ມັນຈະ ເວລາເຮົາໜຶ້ງນີ້ມັນ ກິນນີ້ມັນ ແຕ່ວ່າວິຕາມິນຫຼາຍ ຫຼາຍກວ່າເຂົ້ານາເດ້. ເຂົ້າໄຮ່ນີ້ເມັດກໍຊິໃຫຍ່ໆແດ່. ລູກສາວບໍ່? ລູກໃພ້? ໃພ້. ກິນເຂົ້າກັບເລີຕອນເຊົ້າແມ່? ໄປກິນຫຍັງ? ກິນໜໍ່ໄມ້. ແຕ່ໜໍ່ໄມ້ແລ້ວເນາະ ຍາມນີ້ເນາະ. ປາໜໍ່ໄມ້ແລ້ວ. ໂອ້ ມີແຕ່ໜໍ່ໄມ້. ຍັງເນາະ ເຮັດໄຮ່ຢູ່ບໍ່? ເຮັດນາ. ໂອ້ ເຮັດນາເນາະ. ແລະເຂົ້ານານີ້ຍັງແຫຼະ ເຂົ້ານານີ້. ຄັນ ໂອ້ ປີນີ້ໄມ່ໄດ້ລູກ. ເອົ້າ ເປັນແນວເລີຍ? ຝົນຕົກນີ້ແຫຼະ. ໂອ້ ເຮັດໝົດ ພວກນ້ຳເຮັດຕາມຫ້ວຍ. ໂອ້ ມັນຖ້ວມເນາະ. ຖ້ວມ ມັນເປັນຫ້ວຍໝົດ. ໂອ້ ເປັນຫ້ວຍ. ຝົນຫຼາຍແນ່ປີນີ້. ຝົນຫຼາຍ. ນາໂນນນີ້ຖືກ ນາໂນນເນາະ. ເຂົາກໍນາໂນນ. ນາຫຼຸບນີ້ ໂອ້ ບໍ່ຢາກປານໃດແຫຼະ. ເຮັດຕາມພູຜາ. ແມ່ນແຫຼະ ເຮັດຫອມພູ ເຮັດນານີ້. ອ້າວ ເລີ່ມອອກໄຮ່ອອກນາແລ້ວບັດນີ້ເນາະ ອອກຮູດເຂົ້າແລ້ວພຸ້ນ ທາງນັ້ນກໍຍ່າງນຳຫຼັງກັນເນາະ ອອງຕົງ. ເອົ້າ ເລີ່ມເຂົ້າສູ່ລະດູຮູດເຂົ້າ ຮູດເຂົ້າໄຮ່ເນາະ. ດຽວນີ້ຖືວ່າບາງຄອບຄົວ ຫຼາຍຄອບຄົວກໍເຂົ້າສູ່ການເກັບກ່ຽວເຂົ້າເນາະ ແຕ່ວ່າຝົນພາຍຸລົງມາເນາະທຸກຄົນ ກໍເລີຍເຮັດໃຫ້ການຮູດເຂົ້າກໍລຳບາກແດ່ເນາະຍາມນີ້. ເຂົ້າໄຮ່ບໍ່? ໂອ້ ເຂົ້າໄຮ່ເນາະ. ໂອ້ ເຂົ້າໄຮ່ເນາະ. ໂອ້ ສີເມັດໃຫຍ່ໆເນາະ. ໂອ້ ຄັກເດ້. ເຂົາບໍ່ໄດ້ຕຳລະໄດ້ ເຂົາມີໂຮງສີປະຈຳຄອບຄົວລະສີແນວນີ້. ເຂົ້າໄຮ່ ແຊບແທ້ເຂົ້າໄຮ່ໄດ໋. ເຮັດນາກວ້າງບໍ່ປີນີ້? ເຮັດໄຮ່ນະ. ເຂົາປູກເປົາໜຶ່ງ ໂອ້ ຫຼາຍເຕີບເລີຍເນາະ. ໂອ້ 40-50 ເປົາ. ຮູດຍັງທັນໝົດຕິນີ້? ເຂົ້າເກົ່າບໍ່? ໂອ້ ຍັງເນາະ. ສຸກແລ້ວເນາະ ສຸກແລ້ວເນາະ. ໂອ້ ເນີ ນັ້ນແຫຼະ ແມ່ນ. ໝູກໍຢາກກິນ ມັນຈັ່ງມາກິນນຳໄດ້. ໂອ້ ພໍດີ ທີ່ຄັກແທ້ເນາະນີ້. ເອົາ ເອົາໄຮ່ເອົານາ ນາກໍເຮັດບໍ່ນາ? ນາບໍ່ໄດ້ເຮັດບໍ່? ບໍ່ເຮັດ ເຮັດແຕ່ໄຮ່ເນາະ. ອໍ ເອົາ ຜູ້ມີນາກໍເຮັດນາເນາະ ນາກໍບາງຄອບຄົວກໍເຮັດນາກໍບໍ່ຫຼາຍ ສ່ວນຫຼາຍກໍເຮັດໄຮ່ຫັ້ນລະ. ໂອ້ ເບິດເສຍໄໝເນາະ ຕອນແຕ່ລະເສຍ. ໂອ້ ປາ ປາຄືໂຕ. ໂອ້ ໄປຂາຍບໍ່ແມ່ນີ້? ຂາຍ. ໜໍ່ໄມ້ອັນນັ້ນນີ້ ໜໍ່ໄມ້ຫຍັງເກາະ? ໜໍ່ໄມ້ພຸງບໍ່? ໜໍ່ໄມ້ພາງ. ໜໍ່ໄມ້ພາງ ທຸກຄົນເອີຍ. ໂອ້ຍ ນີ້ ໂອ້ ຍອດງາມໆ ໄປຂາຍຢູ່ເມືອງພຸ້ນແຫຼະເນາະ. ຂາຍຢູ່ເມືອງ ເອີ ຍ່າງຕີນລູກເອີຍ. ຖົງເທົ່າໃດນີ້ນະ? ຖົງ 10 ພັນ. ໂອ້ ຖົງ 10 ພັນເດ້ທຸກຄົນເດີ. ນີ້ ບາງບ່ອນກໍໄດ້ ບາງບ່ອນກໍບໍ່ໄດ້. ໂອ້ ໄປຂາຍຢູ່ເມືອງພຸ້ນແຫຼະນີ້. 20 ພັນກໍຂາຍ. ນີ້ ວ່າແຕ່ນີ້ໄປຫາເມືອງກໍບໍ່ໄກປານໃດ ປະມານຫຼັກໜຶ່ງ ຫຼັກໜຶ່ງຫຼັກປາຍ ພໍດີຍ່າງຫັ້ນນະ. ໂອ້ ພໍໄດ້ຊື້ເຮັດແປ້ງນົວເນາະ. ແມ່ນແຫຼະ ບໍ່ໄດ້ໄປຂາຍນີ້ລະ ບໍ່ໄດ້ກິນ. ຫາໄປນີ້ແຫຼະ. ເຮັດໄຮ່ເຮັດນາຢູ່ບໍ່? ເຮັດໄຮ່ ເຮັດໄຮ່ເນາະ. ໂອ້ ບໍ່ມີເງິນພະລັງ ບໍ່ມີຈັກກີບ ຜູ້ໃດກໍເອົາເງິນພະລັງເດືອນໜຶ່ງ 4-5 ລ້ານ ເຂົາຮັ່ງມີ. ໂອ້ ແມ່ນແຫຼະ. ເບິ່ງໄປຫາໜໍ່ໄມ້ໄປຂາຍນີ້ ພໍແຕ່ຊື້ເຜັດແປ້ງນົວເນາະ. ເອີ ນັ້ນລູກເອີຍ. ໄປຫາແຕ່ເຊົ້າພຸ້ນບໍ່ແມ່ນີ້? ແຕ່ເຊົ້າພຸ້ນແຫຼະໄປເນາະ. ໂອ້ ແຕ່ເຊົ້າພຸ້ນແຫຼະ ເພື່ອທັນເດ້ເນາະ ຊ່ຳນີ້ກໍເອົາໄປຂາຍ. ລຳບາກຝົນນີ້ເນາະ. ເອີ ລຳບາກເອີ. ຝົນຕົກ ສະໄໝສົງຄາມພຸ້ນເດ້ທຸກຄົນເດີ ກາ ເອີ້ນວ່າການີ້ ຕົ້ມກໍໄດ້ນີ້ ຕົ້ມນ້ຳ ຕົ້ມໃສ່ນ້ຳ ໝໍ້ອະໄລນີ້ ໝໍ້ຢູ່ສະໜາມຮົບ ມັນຍັງຂຽວຂອງທະຫານນີ້ ຂອງທະຫານຫວຽດບໍ່ ໃສ່ຕັກເຂົ້າ. ໂອ້ ນີ້ເຫັນບໍ່ ນີ້ແລ້ວກໍໜໍ່ໄມ້ ໜໍ່ໄມ້ພາງໝົດເດ້ນີ້ ກຽມເຮັດເປັນຖົງເປັນຖົງ ເອົາໄປຂາຍຢູ່ເມືອງພຸ້ນແຫຼະນີ້ ຖົງລະ ແມ່ນຖົງລະ 10 ພັນບໍ່ ຄືແມ່ເຖົ້ານຳມື້ກີ້ນີ້ ລາວກໍເຮັດຫຼາຍຖົງເຕີບນີ້ ບັດຊວນ ເບິ່ງໜໍ່ໄມ້ລາວນີ້ ບໍ່ໄດ້ໄປທາງໃດເນາະ. ໂອ້ ນີ້ວ່າໜໍ່ໄມ້ມີແຕ່ຍອດງາມໆ ຖົງລະ 10 ພັນເດ້ເນາະ. ເອີ ໂອ້ ໂຕ ພໍໄດ້ຊື້ເປັດປີ້ງງົວໃນຄອບຄົວແຫຼະ. ໂອ້ ແຕ່ວ່າຝົນນີ້ເນາະ ຄອບຄົວຍ່າງອອກຮອດເມືອງກໍບໍ່ໄດ້ໄກໄປ ປະມານຫຼັກໜຶ່ງ. ໂອ້ ບໍ່ໄດ້ເຮັດໄຮ່ບໍ່? ເຮັດໄຮ່ເຮັດນາບໍ່? ໄຮ່ກໍຄືຝົນອັນນີ້ເນາະ ມັນກໍເກັບກ່ຽວຍາກແຫຼະ. ຫຼາຍຖົງເຕີບເດ້ ແຕ່ລະມື້ໄປຂາຍຕະຫຼອດເນາະ. ອີງຕາມເນາະ ເປັນບາງມື້ເນາະ. ເອີ ແມ່ນ ໂອ້ ຄັນໄປຮອດພຸ້ນບໍ່ເຫຼືອດອກ ບໍ່ໄດ້ອຶດ ເອົາຂາຍແລ້ວເຮັດເປັນຖົງເປັນຖົງຢູ່. ໜໍ່ໄມ້ພາງໝົດທຸກຄົນເອີຍ. ຈັກເຈົ້າຂອງໄປໃສບໍ່ຮູ້ ມາແຕ່ຫາໜໍ່ໄມ້ເດ້ ໜໍ່ໄມ້ໄລ່ ມາແກງ ມາແກງ. ເອົ້າ ຜູ້ສາວວະ ເມຍເຂົາ. ໂອ້ ຄືດຽວຜູ້ສາວຢູ່ເນາະ ເມຍເຂົາເນາະ. ເຮັດດ້ວຍໂຍມເດ້ທຸກຄົນເອີຍ ຄັນໄດຂຶ້ນເຮືອນລາວນີ້ນະ ບໍ່ແມ່ນຂອງທຳມະດາເດ້. ໂອ້ ແປກຂະໜາດເລີຍ ນີ້ ໂຍມໝົດເລີຍ ໂຍມໝົດເລີຍນີ້ ນີ້ ບໍ່ຮູ້ວ່າໂຍມມາແຕ່ໃສນະ. ໃສ່ໂຈະບັງນີ້ບໍ່? ເອີ ໂຈະບັງແລ້ວເອົາໄປເຈະໄປເມືອງບໍ່? ໄປຈ້າບໍ່? ຝົນກໍຕົກ ຝົນເອີຍ. ໂອ້ ຮຳນີ້ ຫຳເຂົ້າໃຫ້ຊັ້ນ. ໂອ້ ຄັກຂະໜາດເດ້ ເກືອໝູເກືອໄກ່ນີ້ ຫຳອ່ອນ. ໂອ້ ເບິ່ງທຸກຄົນ ເມັດໃຫຍ່ໆ. ປັນບໍ່ ປັນບໍ່ຕະ? ເອົາອັນນີ້ອອກ ເອົາກາງມັນ ມັນຍັງ ໂອ້ ລີບຫຼາຍເນາະ ຕ້ອງໄດ້ຜັດອີກເນາະ ລີບຫຼາຍ.